ວິທີທີ່ເຮົາຊິຕັດຄວາມຄິດໄດ້ ເອົາລົມນີ້ຢູ່ກັບກາຍ ແນບຢູ່ກັບກາຍ ຕາຍຢູ່ກັບລົມ ຢູ່ນີ້ ບໍ່ໃຫ້ມັນໄປໃສ. ມີວິທີດຽວ ບໍ່ມີຄວາມປຸງແຕ່ງ ບໍ່ມີອະດີດ ບໍ່ມີອະນາຄົດ ຢູ່ກັບປັດຈຸບັນ. ເອົາລົມແນບຢູ່ກັບກາຍນີ້ ຕາຍຢູ່ກັບລົມນີ້. ເວລາຮ່າງກາຍແຕກສະຫຼາຍມານີ້ ມັນຊິໄປໃສລະບາດນີ້? ມັນບໍ່ມີອະດີດ ບໍ່ມີອະນາຄົດ ມັນບໍ່ມີທາງໄປ ມັນກໍຄືຈົບທຸກສິ່ງທຸກຢ່າງ. ສິ່ງທີ່ໜ້າຢ້ານທີ່ສຸດ ຖ້າມັນເກີດມາແລ້ວເຮົາຊິເຮັດຈັ່ງໃດ? ໂຕນີ້ ນີ້ ໜ້າຈະພິຈາລະນານີ້. ຊາດນີ້ເຮົາຕ້ອງເອົາໃຫ້ມັນໄດ້ ໃຫ້ມັນຫຼຸດພົ້ນໃຫ້ໄດ້.